ບາດ. ມື້ອື່ນຕອນແລງກໍຈະໄດ້ສູດຂໍບໍລິວານອົງໃດເນາະ ຫຼືວ່າພໍ່ແມ່ຄູບາອາຈານຢາກມາຮ່ວມຢູ່ບໍລິວານນຳ ກໍຂໍອາລາທະນານິມົນດ້ວຍຄວາມເຄົາລົບ. ວິດີໂອ ໂດຍ. ຂາດມືກໍເປັນໄປໄດ້ ມີທັງເຂົ້າທັງນ້ຳ ຂະໜົມຂອງຕ້ອນ ທຸກສິ່ງທຸກຢ່າງໜ້າຈະຄົບຄັນ. ຢູ່ວັດນີ້ມີຄູບາອາຈານກໍຫຼາຍອົງເດ້ທຸກຄົນ. ຂ້ອຍເບິ່ງຍ່າງເປັນສາຍກັນ ມ່ວນເປັນ 10 ປາຍກວ່າອົງບໍ ເກືອບ 20 ອົງພຸ້ນນະ. ແຕ່ຂະໜາດ ກໍຍັງວ່າມີຂອງຢູ່ຂອງກິນ ມີຂອງທົງຂອງທານທີ່ພໍ່ໆແມ່ໆເຂົາເຈົ້າເຫຼື້ອມໃສສັດທາ ມາໃສ່ບາດຢາດນ້ຳໃຫ້. ປາດໂທ້ ຄວາມຫຼາຍທ່ານຜູ້ຊົມເອີຍ. ຢູ່ຖືກທີ່ຢູ່ຖືກເວລາແລ້ວລະ ເຫດການຈະເປັນແນວໃດທ່ານຜູ້ຊົມ? ຢາກໃຫ້ທຸກຄົນໄປຊົມພາບບັນຍາກາດຄລິບນີ້ສາກ່ອນ ແລ້ວຈັ່ງມາວ່າກັນໃນຊ່ວງຕໍ່ໄປ. ອົບອຸ່ນຫົວໃຈ. ເຖິງແມ່ນວ່າຄັ້ງນີ້ບໍ່ໄດ້ມາໃນຊາຍຜ້າເຫຼືອງ, ແຕ່ກ່ອນຈະບວດນີ້ກໍຕ້ອງເລີ່ມຕົ້ນມາຈາກຈຸດນີ້ກ່ອນ. ມາເດີນນຳອາຈານ, ມາຍົກຫັ້ນຍົກນີ້ໃຫ້ຄູບາອາຈານກ່ອນ, ມາເປັນສັງກະລີໃຫ້ສຶກສາໄປອີກຈັກໜ້ອຍກ່ອນ, ແລ້ວຈັ່ງບວດກະບໍ່ລ້າບໍ່ສາຍເດີ ພູຜາເນາະ. ໄປຊົມເລີຍ. ອອກແລ້ວ ໄດ້ຢອກແລ້ວ ມີແຮງແລ້ວ. ມື້ນີ້ອາຈານປັນຫາ ທິກະຍາໂນ ວັດປ່າພູຄໍ້ ພ້ອມດ້ວຍຄະນະສົງທີ່ເດີນທາງມາຮ່ວມຈາກທິດທັງສີ່ ຈະມາຢູ່ປະລິວາດສະກຳເນາະ ໃນມື້ອື່ນ ວັນທີ 12 ມື້ອື່ນເປັນມື້ເປີດເນາະ ເປີດງານປະຕິບັດທຳປະລິວາດສະກຳຢູ່ທີ່ວັດປ່າພູຄໍ້ ເມືອງຈຳພອນ ແຂວງສະຫວັນນະເຂດ. ອັນນີ້ກໍໄດ້ອອກມາບິນທະບາດໂປດຍາດໂຍມ ກໍຄືບ້ານເກີດເມືອງນອນຂອງເພິ່ນເນາະ ບ້ານຄໍ້ເນາະ. ໂດຍ. ບ້ານຄໍ້ ເພິ່ນໄດ້ນຳພາຄະນະສົງອອກບິນທະບາດ. ມື້ອື່ນຕອນແລງກໍຈະໄດ້ສູດຂໍບໍລິວານອົງໃດເນາະ ຫຼືວ່າພໍ່ແມ່ຄູບາອາຈານຢາກມາຮ່ວມຢູ່ບໍລິວານນຳ ກໍຂໍອາລາທະນານິມົນດ້ວຍຄວາມເຄົາລົບ. ວິດີໂອ ໂດຍ. ລືມຖືອີຫົ່ມມານຳ ຄິດວ່າຊິບໍ່ຕົກ. ມັນກໍບໍ່ປຽກແລ້ວ ຄັນຍາບໍ່ຖື ແລ້ວຍັງ ກ້ອງແລ້ວປຽກ ຄືປຽກ. ອັນນີ້ຄືສິ່ງທີ່ເກີດຂຶ້ນນະທຸກຄົນ, ອັນນີ້ຄືສິ່ງທີ່ເກີດຂຶ້ນມື້ເຊົ້ານີ້ສົດໆຮ້ອນໆເລີຍ. ເບິ່ງພູຜາມີສີໜ້າລາສີກໍຄ່ອນຂ້າງວ່າ ອີ່ມເອມໄດ໋ ອີ່ມເອມ, ແຕ່ວ່າໃຊ້ຕື່ນເຊົ້າໄປແດ່ຈັກໜ້ອຍໜຶ່ງ, ຕາກໍຄືວ່າຍັງບໍ່ທັນລ້າງໜ້າລ້າງຕາຮູ້ ຫຼືວ່າລ້າງແລ້ວຮູ້, ເພາະວ່າໜ້າຕາເບິ່ງຄົນຄືຮ້ອງໄຫ້ຫຼາຍຄືນ. ຕອນຢູ່ວຽງຈັນຄິດໜັກເດ້ ຄິດຮອດພະອາຈານ ຄິດຮອດວັດປ່າພູຄໍ້ ຮ້ອງໄຫ້ຫຼາຍຄືນ. ບາດມາຮອດມື້ຄືນນີ້ກໍມາຈຸດທູບຈຸດທຽນ ນັ່ງສະມາທິຈົນຮອດເດິກຮອດດື່ນພຸ້ນຕິທຸກຄົນເອີຍ. ຫຼັງຈາກນັ້ນລະກະຕື່ນເຊົ້າມື້ນີ້ເປັນມື້ແລກແຫກໝານ ກະຊິແມ່ນຊາວບ້ານນັ້ນກະຊິຮູ້ຈັກພູຜາຢູ່ບໍ່ເດ້ທ່ານຜູ້ຊົມ? ກະຄົງຈະຮູ້ນະ ເພາະສ່ວນໃຫຍ່ຄົນທີ່ອອກມາໃສ່ບາດຢາດນ້ຳ ຮູ້ຈັກພະອາຈານເບິດ ເປັນລູກສິດລູກຫາພະອາຈານເບິດ. ພະອາຈານໄປເຈີພູຜາຢູ່ທາງວຽງຈັນ ເຂົາເຈົ້າກໍຄົງຈະຮູ້ແລ້ວແຫຼະ ພູຜາແມ່ນຜູ້ໃດ ມາຈາກໃສ ຊີວິດຂອງພູຜາລັ້ນທົດຂະໜາດໃດ ລອດລົ້ມລອດຕຸຍຈາກຖ້ຳລ່ອງແຈ້ງມາ. ຄົນກໍຄົງຈະຮູ້ກັນແລ້ວລະ. ກະຫວັງວ່າຈະມີພໍ່ຮັກແມ່ຮັກຢູ່ທາງເຂດວັດປ່າພູຄໍ້ໄວໆນີ້ທ່ານຜູ້ຊົມເອີຍ. ບໍ່ແນ່ໄດ້ມີໃດ໋ ຄົນສ່ວນໃຫຍ່ນີ້ຫ່າງບ້ານຫ່າງເມືອງໄປບວດ ຈະມີຍາດມີໂຍມມາອຸປະຖຳຄ້ຳຈຸນໄດ້ມີໄດ໋. ສະໄໝກ່ອນໝູ່ຂອງຂ້ອຍບວດຢູ່ໃນວຽງຈັນຄືກັນ ພໍ່ແມ່ຢູ່ທາງຈຳປາສັກ ມາບວດຢູ່ວຽງຈັນ ແລ້ວໄປຮຽນມະຫາໄລນຳກັນ ກະໃສ່ຜ້າເຫຼືອງໄປຮຽນນຳຊຸມເຮົານີ້ແຫຼະ ກາຍເປັນໝູ່ກັນ. ເຂົາເຈົ້າລະມີອອກຕົນຍາດໂຍມນະ ມາເປັນຜູ້ອຸປະຖຳໃຫ້ທຸກຄົນເອີຍ ອຸປະຖຳ. ຕອນບວດນີ້ຢາກໄດ້ຫຍັງກະປະເຄນໃຫ້ໝົດທຸກຢ່າງ ເອົາມາຖວາຍ. ສຶກອອກມາກໍເອົາໄປເປັນລູກເປັນເຕົ້າ ເອົາໄປຢູ່ເຮືອນຢູ່ຊານນຳເລີຍ ສົ່ງໃຫ້ເຮັດວຽກເຂົ້າລັດເຂົ້າລາ. ປາໂທ້ ກາຍເປັນຜູ້ນຳຜູ້ດີໄປໝົດດຽວນີ້ນະ ໝູ່ຕອນສະໄໝຮຽນ. ບໍ່ແນ່ເດ້ ຕອນນີ້ພູຜາອາຍຸຫາກະຊິ 20 ກວ່າໆ ຖ້າບວດມາອາດຈະມີຍາດໂຍມມາເປັນຜູ້ອຸປະຖຳຄ້ຳຈຸນ. ອະນາຄົດພາຍພາກໜ້າ ບໍ່ວ່າຈະບວດກະດີ ບໍ່ວ່າຈະສຶກອອກມາກະດາຍ ກະຄົງຈະມີພໍ່ບຸນທຳແມ່ບຸນທຳປະຄັບປະຄອງເອົາຢູ່ແນ່ນອນ ຂ້ອຍຄິດວ່າແນວນັ້ນນະທ່ານຜູ້ຊົມເອີຍ. ເອົ້າ ກໍຂໍໃຫ້ເປັນວັນທີ່ດີ ຂໍໃຫ້ເປັນຈັງຫວັດແຂວງທີ່ດີສຳລັບພູຜາກໍແລ້ວກັນ. ບາງຄົນຢູ່ໝ່ອງນັ້ນອາດຈະບໍ່ດີ ມາຢູ່ໝ່ອງນີ້ອາດຈະລາສີຂຶ້ນກໍເປັນໄປໄດ້ ກໍຫວັງວ່າແນວນັ້ນເດີ. ທຸກຄົນຢາກໃຫ້ກຳລັງໃຈພູຜາ ສົ່ງມາໄດ້ທາງໃຕ້ຄອມເມັນ. ຝາກກົດໄລ ກົດແຊ ກົດຕິດຕາມ. ທີ່ສຳຄັນຢ່າກົດຂ້າມໂຄສະນາ. ຂອບອົກຂອບໃຈຄົນທີ່ເບິ່ງ ແລະ ກໍບໍ່ຂ້າມ. ກໍມີຫຼາຍຄົນຢູ່ບອກວ່າເບິ່ງເດີ ບໍ່ຂ້າມ ມີສາມສີ່ຄົນນັ້ນແຫຼະ. ຄັນຜູ້ໃດບໍ່ກົດຂ້າມໂຄສະນາໃຫ້ກະຄອມເມັນມາແດ່ເດີທຸກຄົນເນາະ. ກໍຢາກຈະຂໍຂອບບຸນຂອບຄຸນໃຫ້ພວກເຈົ້າລ່ຳໆລວຍໆ ຖືກຫວຍເບີໃຫຍ່ກໍແລ້ວກັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.